ຍາດຖາມຊື່ກ່ອນນ້ອງຫຼ້າ ມີຊື່ວ່າແນວໃດ? ຊື່ເບຍ. ນ້ອງເບຍ. ໂດຍ. ອາຍຸຈັກປີ? 20 ປີ. ອາຍຸ 20 ປີ. ໂດຍ. ເປັນສາວຂຶ້ນໃໝ່ອີກແລ້ວເນາະ ສະໄໝເນາະ. ແມ່ນ. ໂດຍ ໂດຍ ອາຍຸ 20 ປີ ຄືທາງນ້ອງນີ້ເຄີຍມີຄອບຄົວບໍ່? ບໍ່ເຄີຍ. ເປັນສາວໂສດທີ່ວ່າຍັງບໍ່ເຄີຍຜ່ານການແຕ່ງງານເນາະ. ໂດຍ. ໂດຍ ແບບຜູ້ບ່າວເຄີຍໂອ້ລົມຢູ່ບໍ່ຊະນ້ອງຫຼ້າ? ເຄີຍ. ເຄີຍຄົບຫາແບບເຖິງຂັ້ນເປັນຊູ້ເປັນແຟນບໍ່? ບໍ່ ມີແຕ່ລົມຜ່ານໂທລະສັບ. ລົມຜ່ານໆຊື່ໆ. ໂດຍ. ເວົ້າງ່າຍກໍຍັງບໍ່ເຈີຄົນຈິງຈັງເນາະ. ໂດຍ. ແບບວ່າມາຫາແບບ ໄປຫາມາສູ່ຫາຫຍັງເນາະ ຍັງບໍ່ມີຫັ້ນນະ. ໂດຍ ໂດຍ ໂດຍ. ເປັນໂສດມານີ້ແບບດົນບໍ່? ຈັກປີ? ດົນແລ້ວ. ຕັ້ງແຕ່ເປັນສາວພຸ້ນແຫຼະເນາະ. ໂດຍ. ຍັງບໍ່ເຄີຍມີແຟນ ຫຼືວ່າມີສາມີເນາະ. ໂດຍ. ມື້ນີ້ກໍຄື ກໍຖືວ່າພ້ອມແບບສະຫຼະໂສດບໍ່ນ້ອງຫຼ້າ? ພ້ອມບໍ່ ຖ້າເຈີຄົນຖືກໃຈນີ້? ໂດຍ ແບບຢາກຄຸຍຫຍັງໆຫັ້ນນະ ຄັນແບບ ໂດຍ ເຂົ້າໃຈກັນກໍແບບພ້ອມ. ຄືທາງເອື້ອຍກໍເຫັນແຕ່ໃນຄລິບ ມື້ນີ້ກໍມາເຈີຕົວຈິງ ກໍຖືວ່າເປັນຜູ້ຈົບຜູ້ງາມ. ຄືທາງນ້ອງນີ້ກໍເຄີຍເປີດໃຈເນາະ? ໂດຍ ແມ່ນ. ແບບມີຢູ່ບໍ່ຄົນຄຸຍອະ? ມີ ແຕ່ແບບເພິ່ນກໍຄຸຍແບບນີ້ ຄຸຍຄາວໜຶ່ງແລ້ວກໍໄປ ກໍຫາຍໄປແບບບໍ່ມີສາເຫດ. ໂອ້ ແບບບໍ່ໄດ້ບອກອີ່ຫຍັງເລີຍ. ໂດຍ. ເອີ ມີຈັກຄົນນ້ອງຫຼ້າ ຫຼາຍບໍ່? ບໍ່ ມີຊ່ວງໜຶ່ງນະ ຜູ້ໜຶ່ງແບບຄຸຍນຳເພິ່ນປະມານເດືອນສອງເດືອນ ແລ້ວເພິ່ນວ່າ ຄຸຍນຳເຮົາບໍ່ມີຄວາມສຸກ ເພິ່ນວ່າ. ບໍ່ ເປັນແນວໃດຄືວ່າແນວນັ້ນ? ຈັກ ທີ່ເຮົາກໍບໍ່ຮູ້ວ່າ ຫຼືວ່າໃຫ້ເຮົາໃຫ້ເວລາເພິ່ນບໍ່ເຕັມທີ່ບໍ່ ກໍບໍ່ຮູ້ຄືກັນ. ແຕ່ກໍບໍ່ຖາມລາວແດ່ ຫຼືວ່າໃຫ້ນ້ອງຮ້ອງເພງໃຫ້ຟັງບໍ່ ກໍວ່າແນວນີ້ເນາະ. ຊິໄດ້ມີຄວາມສຸກຕິ. ເອີ ແນວນີ້ກໍມີ. ກໍຄືວ່າແລ້ວ ຄົນເຮົາມັນກໍບໍ່ຄືກັນເນາະ ສາລະເນາະ. ໂດຍ ໂດຍ ແມ່ນ ແມ່ນ. ໃນການທີ່ແບບນິໄສໃຈຄໍເຮົານີ້ແຫຼະບໍ່ເຂົ້າກັນແບບຊີ້ຫັ້ນນະ ເພິ່ນກໍບອກວ່າ ໃນການຄຸຍມັນກໍຊິບໍ່ມີຄວາມສຸກແບບນີ້ຫັ້ນນະເນາະ. ໂດຍ. ກໍບໍ່ເປັນຫຍັງນ້ອງຫຼ້າ ເຮົາບໍ່ມີຄວາມສຸກສຳລັບເພິ່ນ ແຕ່ເຮົາຈະມີຄວາມສຸກສຳລັບຄົນອື່ນກໍມີຄືກັນ ສາລະເນາະ. ໂດຍ ໂດຍ ໂດຍ. ນັ້ນແຫຼະ. ກໍຄືຕັ້ງແຕ່ເປີດໃຈມາກໍຍັງບໍ່ມີຄົນຖືກໃຈເນາະ. ໂດຍ. ກໍຍັງໂສດຄືເກົ່າ. ໂດຍ. ໂດຍ ມື້ນີ້ກໍຖືວ່າເປີດໃຈອີກເທື່ອໜຶ່ງເນາະນ້ອງຫຼ້າເນາະ. ໂດຍ. ຢາກລົມຜູ້ບ່າວທາງໃດຊະບັດນີ້? ທາງໃດກໍໄດ້. ທາງໃດກໍໄດ້. ໂດຍ. ອາຍຸເພິ່ນເດ? 50 ລົງມາ ແບບຢາກໄດ້ຜູ້ໃຫຍ່ກວ່າ. 50 ລົງມາ. ໂດຍ. ໂອ້ ສາເຫດຢາກໄດ້ຜູ້ໃຫຍ່ກວ່ານີ້ເປັນ ເພິ່ນຈັ່ງດູແລເຮົາໄດ້ ເພິ່ນຈັ່ງເຂົ້າໃຈເຮົາ ຮັກແພງເຮົາ. ໂດຍ ໂດຍ ໂດຍ. ຄືທາງນ້ອງນີ້ 20 ປີເນາະ. ໂດຍ. ຄັນວ່າມີແບບ 50 ຫຼື 40 ແບບນີ້ກໍເອົາໄດ້ບໍ່? ໂດຍ. ແບບຄືທາງນ້ອງນີ້ເນາະ ສົມມຸດວ່າທາງ FC ເອື້ອຍນ້ອງຫຼ້າເນາະ ເພິ່ນກໍຄ່ອນຂ້າງວ່າມີອາຍຸຢູ່ແລ້ວເນາະ ສະເໝີເນາະ. ໂດຍ. ແຕ່ວ່າເພິ່ນມັກຮັກນ້ອງແບບນີ້ນະ ຄຸຍກັນ ທຳຄວາມຮູ້ຈັກກັນແບບນີ້ ແລະ ຄັນວ່າຖືກໃຈກັນ ຢາກມາຮ້ອງມາຂໍນ້ອງນີ້ ເອົາໄດ້ບໍ່? ອັນນີ້ກະຍັງຕອບບໍ່ໄດ້ວ່າເອົາໄດ້ຫຼືບໍ່ ແຕ່ວ່າຢາກລົມກັບເພິ່ນກ່ອນ. ກະແມ່ນເນາະ ເພາະວ່າຕອນນີ້ເຮົາກະແຄ່ສົມມຸດໄວ້ກ່ອນເນາະ ສະເໝີເນາະ. ແມ່ນ. ຍັງບໍ່ທັນຮູ້ວ່າເພິ່ນຊິມີໜ້າຕາເປັນແນວໃດເນາະ ນິໄສເປັນແບບໃດ. ໂດຍ ໂດຍ. ແລະ ແບບພໍ່ຮ້າງພໍ່ໝ້າຍແບບນີ້ເດ້ນ້ອງຫຼ້າ ຄຸຍໄດ້ບໍ່? ຄຸຍໄດ້. ລູກສອງລູກສາມກໍໄດ້ບໍ່? ໄດ້ຢູ່ ແຕ່ແບບຍັງບໍ່ຮູ້ວ່າເພິ່ນຊິຮັບເຮົາໄດ້ບໍ່. ຄຸຍກັບເພິ່ນກ່ອນ. ບໍ່ ສ່ວນໃຫຍ່ນີ້ຢ້ານແຕ່ທາງນ້ອງແຫຼະຮັບເພິ່ນບໍ່ໄດ້ເນາະ ສະເໝີເນາະ. ແມ່ນ. ເພາະວ່າເພິ່ນລົງມາເພິ່ນຈະວ່າ ເອົ້າ ເດັກນ້ອຍໂພດ ເພິ່ນວ່າ. ເອີ ແຕ່ວ່າເບິ່ງສະຖານະການບາງຄົນ ຄືທາງນ້ອງເພິ່ນນີ້ເປັນຄົນຫຸ່ນບາງຄີງນ້ອຍເນາະ. ແມ່ນ. ຮູບຮ່າງນີ້ຄືນ້ອຍເນາະ. ແມ່ນ. ແຕ່ວ່ານິໄສໃຈຄໍ ຫຼືວ່າຈິດໃຈນີ້ຄືເປັນຜູ້ໃຫຍ່ໄດ໋. ເອື້ອຍສຳຜັດໄດ້ຫັ້ນນະເນາະ. ແມ່ນ ແມ່ນ. ໂດຍ ໂດຍ. ແບບມັກຜູ້ຊາຍແບບໃດຊະນ້ອງຫຼ້າ? ນິໄສໃຈຄໍເພິ່ນຫັ້ນນະ. ເປັນຄົນດີກໍໄດ້ ແບບເຂົ້າໃຈເຮົາກໍພໍ ຮັບຄອບຄົວເຮົາໄດ້. ຮັບຄອບຄົວເຮົາໄດ້ ນິໄສດີເນາະ. ໂດຍ ໂດຍ. ຄອບຄົວເປັນແນວໃດຖານະນີ້? ກໍຄັນຊິວ່າທຸກແຮງກໍບໍ່ໄດ້ທຸກນະ ແຕ່ແບບມັນກໍແບບວ່າຂາດແຄນນະ ເພາະວ່າມັນພາລະຫຼາຍ. ຄັນແບບວ່າບໍ່ເຖິງຂັ້ນວ່າແບບທຸກຍາກແຮງຂະໜາດເນາະ. ແມ່ນ. ພຽງແຕ່ວ່າພາລະເຮົາຫຼາຍ. ໂດຍ. ເຂົ້ານ້ຳເດ້ນ້ອງຫຼ້າ ພໍຢູ່ພໍກິນບໍ່? ຊື້ກິນ. ທຸກມື້ນີ້ຫາເງິນຊື້ເຂົ້າ. ໂດຍ ແມ່ນ. ໂດຍ ໂດຍ. ໃນຄອບຄົວມີກັນຈັກຄົນ? ມີຫົກຄົນ. ຫົກຄົນ. ນ້ອງນີ້ເປັນລູກຄົນທີເທົ່າໃດ? ຄົນທີຫ້າ. ຄົນທີຫ້າ. ໂດຍ. ໂອ້ ໂດຍ ໂດຍ. ແຕ່ລະຄົນມີຄອບຄົວເບິດແລ້ວ? ມີແລ້ວ ແຕ່ເອື້ອຍເຮົາເພິ່ນເປັນແມ່ຮ້າງ. ໂອ້ ເຄີຍມີເນາະ ແຕ່ວ່າຢ່າຮ້າງແລ້ວເນາະ. ໂດຍ ໂດຍ. ຕ່ຕອນນີ້ກໍຄືປັດຈຸບັນນີ້ກໍຄືເອື້ອຍກໍໂສດຄືກັນ. ໂດຍ. ໂອ້ ໂສດທັງເອື້ອຍທັງນ້ອງເລີຍບັດນີ້ສະເໝີ ເນາະ. ໃຜຊິໄດ້ກ່ອນກັນ ມາລຸ້ນກັນເລີຍເນາະ. ໂດຍ ໃນກໍລະນີທີ່ວ່າທາງນ້ອງນີ້ມີສາມີເນາະ ໄປຢູ່ນຳເພິ່ນໄດ້ບໍ່? ຍັງແບບ ຊິວ່າໄປຢູ່ນຳໄດ້ກໍຍັງບໍ່ຮູ້ ຢາກລົມ ຢາກຮູ້ຈັກເພິ່ນໄປກ່ອນ ຢາກຮູ້ຈັກນິໄສໃຈຄໍເພິ່ນ. ໂດຍ ຫຼັກໆກໍຕ້ອງມາໂອ້ລົມກັນກ່ອນ. ໂດຍ. ແລ້ວກໍບາງເທື່ອບອກໄດ້ເນາະ ເຮົາຕ້ອງໄປມາກໍໄດ້ເນາະ. ໂດຍ. ໂດຍ. ໄປມາຫາສູ່ກັນເນາະ. ແມ່ນໆ ໄລຍະທີ່ການທີ່ໂອ້ລົມກັນນີ້ໃຊ້ເວລາດົນບໍ່ນ້ອງຫຼ້າ ຊິເປັນຊູ້ເປັນແຟນກັນກັບເພິ່ນນີ້? ກໍບໍ່ດົນ ແບບວ່າຖ້າເຮົາຄຸຍ ເຂົ້າໃຈອີ່ຫຍັງເພິ່ນຊີ້ນະ ເພິ່ນຮັບເຮົາໄດ້ ເຮົາຮັບເພິ່ນໄດ້ ກໍໂອເຄ ທ່ຽວໄປມາຫາສູ່ກັນກໍໄດ້. ມັນກໍຖືວ່າບໍ່ຫຍຸ້ງຍາກເນາະ. ໂດຍ ເພາະທາງຄອບຄົວອັນຂອງນ້ອງເບຍກໍມີຍາດຕິພີ່ນ້ອງກໍຫຼາຍຄົນຢູ່ເດ້ ແບບນີ້ຫັ້ນນະ. ໂດຍ ໃນອະນາຄົດບໍ່ແນ່ເນາະ ອາດຈະອອກເຮືອນອອກຊານເປັນຂອງຕົວເອງກໍໄດ້ເນາະ. ໂອ້ ອອກໄປມື້ອື່ນກໍໄປຊິຮູ້ເນາະ ໄປມີສາມີເປີດໃຈມື້ນີ້ເດ້ຈ້ະ. ຊິໄວໂພດແທ້ສະເໝີນີ້. ແລ້ວກໍມີໂສດຄືກັນເດ້ ໃຈຮ້ອນ ໄວລຸ້ນໃຈຮ້ອນ. ກໍຄືທາງນ້ອງຫຼ້າເດ້ຊະ ມີ ປັດຈຸບັນນີ້ໄປເຮັດວຽກເຮັດງານໃສນ້ອງຫຼ້າ? ເຮັດງານນິຄອນ. ເຮັດງານນິຄອນ. ເຮັດງານໂຮງງານ ໂດຍ. ໂອ້ ໄດ້ເງິນເດືອນຫຼາຍບໍ່ນ້ອງຫຼ້າ? ເງິນເດືອນ 1,800,000. 1,800,000. ໂດຍ. ໂອ້ ໄດ້ທຸກເດືອນ? ອັນແມ່ນ ໄດ້ທຸກເດືອນ. ໄດ້ທຸກເດືອນ. ເງິນເດືອນ 1,800,000. ກຸ້ມບໍ່ນ້ອງຫຼ້າ? ຄິດວ່າ ບໍ່ກຸ້ມ ເພາະວ່າຕ້ອງຄ່າລົດ ຄ່າລົດກໍ 1,500,000 ແລ້ວ. ໂອ້ ເພາະວ່າທາງນ້ອງຫຼ້າເພິ່ນໄດ້ຜ່ອນຫົວລົດບໍ່? ໂດຍ. ໂອ້ ເດືອນໜຶ່ງ 1,500,000 ບໍ່? ໂດຍ. ໂອ້ ທຸກໆເດືອນຕ້ອງຜ່ອນເນາະ. ໂອ້ ຍັງຈັກປີນ້ອງຫຼ້າ ໃນການຜ່ອນລົດນີ້? ຍັງ 2 ປີ. ຍັງ 2 ປີ. ຄືນ້ອງເອົາໄລຍະເວລາ 3 ປີບໍ່? ໂດຍ. ໂອ້ ມັນກໍຕ້ອງໃຊ້ເວລາດົນຢູ່ເນາະ ສາລານ້ອຍເນາະ. ແມ່ນໆ. ຈັ່ງວ່າ 3 ປີ ແຕ່ວ່າຍັງຈັກປີລົດເຈົ້ານີ້ນ້ອງຫຼ້າ? ຍັງ ຜ່ອນມາແລ້ວປີໜຶ່ງ ຍັງ 2 ປີເຕັມບັດນີ້. ຜ່ອນໄປແລ້ວຍັງ 2 ປີເຕັມ. ປ້າ ທຸກໆເດືອນ ສູ້ໆຕໍ່ໄປ ເນາະ ທຸກໆເດືອນຕ້ອງໄດ້ຈ່າຍຫົວລົດເພື່ອຊິຮອດ 2 ປີ. ໂອ້ ໂອ້ ແສດງວ່າເງິນເດືອນນ້ອງນີ້ນະ ໄດ້ແຕ່ຈ່າຍຫົວລົດເນາະ. ໂດຍ. ຢາກມີອາຊີບເສີມບໍ່ນ້ອງຫຼ້າ? ຢາກມີອາຊີບເສີມບໍ່? ມັນແບບຢາກມີ ແຕ່ແບບວ່າຕ້ອງເຂົ້າງານທຸກມື້ ພັກໄດ້ແຕ່ວັນທິດ. ໂອ້ ອາຊີບເສີມຄືດຳນາ. ສົມມຸດເນາະນ້ອງຫຼ້າເນາະ ໃນກໍລະນີແບບຄືທາງນ້ອງນີ້ເນາະ ອອກມາທາງໃຫ້ເອື້ອຍສຳພາດນີ້ ຖ້າມີທາງຜູ້ຫຼັກຜູ້ໃຫຍ່ ຫຼືວ່າໜຸ່ມໆເນາະ ເພິ່ນສົນໃຈ ແລະເພິ່ນຢາກຍື່ນມືເຂົ້າມາຊ່ວຍເຫຼືອນ້ອງ ທາງນ້ອງຢາກເຮັດຫຍັງຫຼັກ ໆ? ຢາກຂາຍເຄື່ອງ. ຢາກຂາຍເຄື່ອງແມ່ນບໍ່? ໂດຍ. ໂອ້ ຢາກຂາຍເຄື່ອງ ຂາຍຫຍັງນ້ອງຫຼ້າ? ຂາຍແນວກິນ. ຂາຍແນວ ກິນ ໂດຍ ຈ້ຳເອັນອີ່ຫຍັງຊີ້. ຈ້ຳເອັນ ແລ້ວກໍມີຫຍັງແດ່ ຄິດວ່າ? ພວກແນວກິນເຮົາມັກເຮັດພວກເຂົ້າຕົ້ມຂະໜົມຫັ້ນນະ. ເຮັດແນວຢູ່ແນວກິນ ຊ່ວງນີ້ນະຊິໄດ້ຂາຍດີຢູ່ນ້ອງຫຼ້າ. ໂດຍ. ເພາະວ່າໜຶ່ງມາເຂົາເຈົ້າດຳນາເນາະ ບໍ່ມີແນວກິນແບບນີ້ຫັ້ນນະ. ແລ່ນຂຶ້ນໄປຊື້ຢູ່ໄດ້ກິນ ຂາຍລາບກ້ອຍກໍໄດ້ຂາຍໄດ້ ເອີວ່າ. ໂດຍ. ຢ່າເຮັດເຄັມໄດ້ແລ້ວ ເຂົາເຈົ້າຊິຊື້ເທື່ອດຽວ. ກໍຄືວ່າໄວ້ເນາະ ມັກຄ້າຂາຍເນາະ. ໂດຍ. ຖ້າເປັນໄປໄດ້ເນາະ. ຄ້າຂາຍ ເນາະ. ເຮັດ ຊິຂາຍແຕ່ຈ້ຳບໍ່ ຫຼືວ່າມີຫຍັງແດ່ ຄັນເຈົ້າຢາກເຮັດນີ້? ແບບຢາກຂາຍ ແບບເຮົາມັກເຮັດຂະໜົມ ຢາກເຮັດຂະໜົມຂາຍພວກນີ້ ຂອງຫວານຂອງຄາວຫັ້ນນະ ເຮົາມັກເຮັດ. ສາວລາວຈະມາກິນຂອງຫວານ ເຈົ້າໄປອຸດໜູນນ້ອງເພິ່ນເດີ ເຈົ້ານີ້. ຄືຊິວ່າຢູ່ໄກເດ້ນ້ອງກະ ໄກກໍບໍ່ໄດ້ນະ ລອງໄປອຸດໜູນແດ່ເນາະ. ແມ່ນ ກໍຖ້າໃຫ້ມື້ນັ້ນມີຜູ້ໃດເນາະ. ແມ່ນ. ກໍຊິໄປອຸດໜູນນ້ອງເພິ່ນຢູ່ທຸກຄົນເລີຍ. ແມ່ນ. ກໍຄືມັກແບບເຮັດແນວຢູ່ແນວກິນ ຫຼືວ່າເຮັດເຂົ້າຕົ້ມຂະໜົມເນາະ. ແມ່ນ. ໂອ້ ຄັນວ່ານ້ອງມີລູກມີຜົວຢູ່ ແນວຢູ່ແນວກິນກໍເຮັດເປັນເບິດບໍ່? ເປັນເບິດ. ເນາະ. ຄັນເຮັດເຄັມແດ່ກໍຕາຂຽວຊິໂລດ ໃຫ້ກິນເບິດນຳກັນ. ໂດຍ ໂດຍ. ກໍຄືເວົ້າເລີຍເນາະ ໃນການທາງນ້ອງເພິ່ນກໍມັກຄ້າຂາຍງາຍມືເນາະ ເພາະວ່າມັນຊິເປັນອາຊີບເສີມ ຫຼືວ່າເຮົາໄດ້ເງິນຕະຫຼອດນ້ອງຫຼ້າ. ໂດຍ. ຄືວ່າຫັ້ນແຫຼະ. ໂດຍ ແມ່ນຢູ່. ບັດທີນີ້ແບບຄັນວ່າໜຸ່ມໆເພິ່ນເນາະນ້ອງຫຼ້າເນາະ ສົນມົກສົນໃຈນີ້ນະ ເບິ່ງໃນຄລິບບໍ່ພໍ ແຕ່ວ່າຢາກມາເບິ່ງຕົວຈິງແບບນີ້ນະ ໄດ້ບໍ່? ໄດ້ຄືກັນ. ມາໄດ້ເນາະ. ໂດຍ. ແຕ່ຕ້ອງນັດແບບລ່ວງໜ້າບໍ່? ແມ່ນ. ຄືທາງນ້ອງນີ້ເຮັດງານເນາະ. ໂດຍ. ຢຸດແຕ່ວັນອາທິດບໍ່ນ້ອງຫຼ້າ? ແມ່ນ ຢຸດແຕ່ວັນອາທິດ. ແລ້ວແບບຊ່ວງດຳນາແບບນີ້ກໍຄື ຄັນວ່າໄປຮັບຈ້າງໄປໄດ້ແຕ່ວັນອາທິດ? ແມ່ນ ໄດ້ແຕ່ວັນອາທິດ ລາກໍໄດ້ ເພາະວ່າຍາມນາເພິ່ນໃຫ້ລາທິດໜຶ່ງ ແຕ່ວ່າບໍ່ໄດ້ຫັກເງິນ. ໂອ້ ລາທິດໜຶ່ງບໍ່ໄດ້ຫັກເງິນ. ໂດຍ. ກໍຖືໂອເຄຢູ່ເນາະ. ໂອເຄເນາະ ໂອເຄ. ກ່ອນເປັນວຽກຈຳເປັນເນາະ. ແມ່ນ ແມ່ນ ແມ່ນ. ໂດຍ ໂດຍ ມື້ນີ້ກໍຖືວ່ານ້ອງກໍລາວຽກມາຮຽບຮ້ອຍແລ້ວ. ໂດຍ. ພໍໄດ້ໃຊ້ໄດ້ຈ່າຍເນາະ. ແບບຜູ້ຊາຍແບບເພິ່ນກິນເຫຼົ້າກິນເບຍສູບຢາແບບນີ້ເດ້ຊະນ້ອງລະ ຄຸຍນຳໄດ້ບໍ່? ຄຸຍໄດ້. ມັກຢູ່ບໍ່? ກໍບໍ່ມັກປານໃດ. ເຮົາຕ້ອງຖາມແບບນີ້ແຫຼະ ຈົງແມ່ນເນາະ. ແມ່ນ ວ່າມັກບໍ່? ກໍຄືບໍ່ມັກປານໃດເນາະ. ໂດຍ. ຄັນວ່າເປັນໄປໄດ້ເນາະ ກໍຄືຢາກໄດ້ແບບຄົນທີ່ວ່າບໍ່ສູບຢາເນາະ. ໂດຍ ໂດຍ. ກິນໄດ້ ແບບວ່າກິນໄດ້ ກິນແຕ່ກິນພໍປະມານ. ແມ່ນ. ກິນເມົາຫົວໄຖມາກໍບໍ່ເອົາກັນເນາະ. ກິນທຸກມື້ກໍບໍ່ໄຫວ. ແມ່ນ ເພາະວ່າຊ່ວງນີ້ເງິນຄຳກຳແກ້ວກໍຖືວ່າຫາຍາກເນາະ. ເຮົາຊິກິນແບບ ຄືແບບສະໄໝກີ້ກໍເປັນໄປບໍ່ໄດ້. ແມ່ນບໍ່ແລະ ເຮົາຕ້ອງເກັບຕ້ອງກຳແບບນີ້ຫັ້ນນະ. ໂດຍ ໂດຍ ກໍຖືວ່າທາງເອື້ອຍກໍໄດ້ມາເປີດໃຈນ້ອງນີ້ເປັນຄັ້ງແລກເນາະ. ແມ່ນ. ຄືແບບ FC ເອື້ອຍເພິ່ນກໍອາດຈະເຄີຍເຫັນຢູ່ເນາະ ແຕ່ວ່າທາງເອື້ອຍກໍບໍ່ເຄີຍສຳພາດຈັກເທື່ອ. ແມ່ນ. ທາງ FC ເພິ່ນກໍຢາກໃຫ້ເອື້ອຍນີ້ສຳພາດນ້ອງເບິ່ງຢູ່ ເລື່ອງລາວເປັນແນວໃດ ເນາະ. ໂດຍ ໂດຍ ຄືແບບນ້ອງນີ້ບໍ່ໄດ້ເຮັດໄຮ່ເຮັດນາ? ແມ່ນ. ໄຮ່ນາ ບໍ່ມີ. ໂອ້ ໄຮ່ນາບໍ່ມີ. ໂດຍ. ເຂົ້ານ້ຳນີ້ຕ້ອງໄດ້ຊື້ເນາະ. ແມ່ນ. ເດືອນໜຶ່ງນີ້ໃນການຊື້ເຂົ້ານີ້ຈັກສອບນ້ອງລະ? ສອບໜຶ່ງໄດ້ແຕ່ 12 ມື້. ໂອ້ ສອບໜຶ່ງໄດ້ 12 ມື້. 12 ມື້. ເດືອນໜຶ່ງກໍຕົກຢູ່ເກືອບຢູ່ຊິເຂົ້າຮອດສາມສອບພຸ້ນເດ້ເນາະ. ໂດຍ. ສອບໜຶ່ງຈັກແສນນ້ອງລະ? ສອບໜຶ່ງ 700,000. ສອບໜຶ່ງ 700,000. ປ້າ ຄືແພງແທ້ເນາະ ເຂົ້ານີ້ເນາະ. ເພາະວ່າມັນເປັນຊ່ວງຍາມນາເດ້. ກໍຕ້ອງແພງຢູ່ແລ້ວ ຍາມນາລະເຂົ້າແພງ. ໂດຍ. ແມ່ນໆໆ ເຂົ້າແພງ. ໂອ້ ສະລະໜ້ອຍ ມັນຊິແພງຊ່ວງນີ້ແຫຼະເຂົ້າຫະເນາະ. ໂດຍ. ເດືອນໜຶ່ງກໍປະມານເກືອບສາມສອບເນາະ. ໂດຍ. ແລ້ວຄົນແບບຄົນໃນເຮືອນນ້ອງກໍໄດ້ເຮັດວຽກເຮັດງານຢູ່ບໍ່? ອັນ ມີອ້າຍເພິ່ນຮັບຈ້າງລ້ຽງງົວ. ຮັບຈ້າງລ້ຽງງົວ. ໂດຍ. ແບບເປັນມື້ຫຼືເປັນເດືອນນ້ອງລະ? ເປັນປີ. ຄັນຢາກໄດ້ເຂົ້າກໍໄດ້. ໂດຍ. ໂອ້ ຊິເອົາເຂົ້າກໍໄດ້ ໂດຍ ຫຼືຊິເອົາເງິນກໍໄດ້. ໂດຍ. ໂດຍ ໂດຍ ກໍຖືວ່າຄອບຄົວກໍຫາຊ່ອຍກັນເນາະ. ໂດຍ. ຜູ້ລະນິດຜູ້ລະໜ້ອຍ ພໍໄດ້ມາຕື່ມກັນ. ຊ່ອຍກັນວ່າຊັ້ນຊະເນາະ. ໂດຍ. ບັດທາງນ້ອງເບຍເພິ່ນພັດແຮງມາໄດ້ອັນນັ້ນອີກເນາະ. ແຮງມາໄດ້. ຄືນ້ອງນີ້ແບບຫຸ່ນນ້ອຍແຮງອີ່ຫຼີເນາະ. ນ້ຳໜັກເທົ່າໃດນ້ອງລະ? 42. 42. ໂດຍ. ໂອ້ ເອື້ອຍຄິດວ່າບໍ່ຮອດໄດ໋ນີ້ນະ ຮອດເສີຍເນາະ. ໂດຍ. ໜັກນ້ອຍໜັກແໜ້ນໄດ້ຊະເນາະ. ເນາະ. ແຕ່ວ່າຫຸ່ນຜູ້ດີງາມເນາະ ສະເໝີເນາະ. ແມ່ນໆໆ. ກໍຄືເວົ້າຫັ້ນແຫຼະເນາະ. ມື້ນີ້ກໍຖືວ່າມາດຳນາໄກເຕີບເນາະ. ໂດຍ. ເອີ ພີ້ມາຢູ່ປ່າຢູ່ດົງພີ້ແຫຼະທຸກຄົນເອີຍ ມື້ນີ້ນະ ມາເຈີນ້ອງເພິ່ນ ກໍເລີຍວ່າ ອອກມາຈາກປ່າເລີຍນະ ລົດທິດຕະນາ. ໂດຍ ໂດຍ. ເນາະ. ອາຍຸນີ້ຂໍ 50 ລົງມາເນາະ ພໍຮ່າງພໍໝາຍລົມໄດ້. ນິໄສໃຈຄໍເພິ່ນກໍມັກຄົນດີ ຮັບຄອບຄົວນ້ອງໄດ້ ກໍຖືວ່າໂອ້ລົມໄດ້ເນາະ. ໂດຍ. ໂດຍ ຄັນສົມມຸດວ່າເພິ່ນຊວນໄປທ່ຽວຝັ່ງໄທເດ້ ແຖວມຸກແບບນີ້ນະ ໄປບໍ່? ໄປບໍ່ໄດ້ ເມົາລົດ. ເຊັດ ບັດນີ້ເມົາລົດ. ປ້າ ເມົາລົດບໍ່? ໂດຍ. ແບບໄປໃກ້ໆກໍບໍ່ໄດ້ບໍ່ນ້ອງລະ? ບໍ່ໄດ້ ຂີ່ມາເຊໂນ. ແລ້ວຊາດຜົວໄປມັກຂີ່ລົດໃຫຍ່ ເນາະ. ເມຍເມົາລົດ. ສົມມຸດໃນອະນາຄົດແບບນີ້ນະ ອະນາຄົດມີແບບ ມີສາມີເນາະ ທີ່ວ່າມີແບບທຸລະກິດ ຫຼືວ່າມີລົດມີລາງເປັນຂອງຕົວເອງແບບນີ້ນະ ໄປໃສມາໃສກໍຊິຍາກແລ້ວບັດນີ້ເນາະ. ຊິພາໄປທ່ຽວກໍລຳບາກເນາະ. ພາກັນຍູ້ເອົາຊ້ຳ. ບໍ່ຍາກ ເອົາກະຈົກລົງສະເໝີ ແລ້ວກໍທຸກມື້ນີ້ກໍມີຢາ ຢາແກ້ເມົາກໍມີ. ແມ່ນໆໆ. ໂດຍ ໂດຍ. ກໍມີແຕ່ວ່າໃຫ້ທາງນ້ອງເພິ່ນສົມຮັກສົມຫວັງເນາະ ສະເໝີເນາະ. ໂດຍ. ຄົນໃດທີ່ວ່າຊິເຂົ້າມາກໍໜຶ່ງຕ້ອງເປັນຄົນດີເນາະ ແລ້ວກໍຮັບຄອບຄົວ ນິໄສດີ ບໍ່ຮ່າງບໍ່ໝາຍບໍ່ຕິ ທຸກຄົນເດ້ ເຂົ້າມາໂອ້ມາລົມເບິ່ງ. ສ່ວນຄຳຖາມໃດທີ່ວ່າທາງສາວລານ້ອຍບໍ່ໄດ້ຖາມນີ້ ກໍໃຫ້ທາງ FC ເພິ່ນເຂົ້າມາໂອ້ມາລົມມາຖາມເປັນການສ່ວນໂຕເນາະ. ໂດຍ. ທາງເອື້ອຍກໍຊິເອົາເຟສ ຫຼືເອົາລາຍມາແຈກໃຫ້ທາງໜຸ່ມໆ ຫຼືວ່າທາງ FC ຂອງເອື້ອຍເນາະ. ໂດຍ. ໂດຍ ໄວ້ພົບພໍ້ກັນໃນຄລິບໜ້າເດີນ້ອງຫຼ້າເດີ. ໂດຍ. ໂດຍ ສະບາຍດີເດີ. ສະບາຍດີ.